ກະຕຳກະພຸຍນີ້ແຫຼະ. ໂອ້ ລະມັດລະວັງເດີພໍ່ເຖົ້າ. ໂອ້ 7 ປີແລ້ວເນາະ. 7 ປີ. ໄປມາກໍລຳບາກແຫຼະເນາະ. ໂອ້ ລຳບາກແລ້ວ ມັນຍ່າງບໍ່ໄດ້ຫັ້ນ. ໂດຍ. ມັນຢູ່ ອັນນີ້ໄດ໋ ມັນຢູ່ໄດ໋ ມັນຢູ່ ມັນລົງຮອດນີ້ ນີ້ ນີ້ ມັນລົງໝົດ ນີ້ ມັນເຂົ້າອັນນີ້ ມັນເຂົ້າອັນນີ້. ສະບາຍດີພໍ່ເຖົ້າ. ເຈົ້າ. ມີເຫັນຮຸ່ງບໍ່ນີ້? ເອີ. ໂອ້ ຫາ ພໍໄປໄດ້ບໍ່? ໂອ້ ກໍໄປ ພໍໄປໄດ້ເນາະ ເຖົ້າໄປເນາະ. ເອີ ໄປບໍ່ໄດ້ແລ້ວ. ໂອ້ ຕາບອດແຕ່ຍັງນ້ອຍພຸ້ນບໍ່ ຫຼືວ່າເຖົ້າມາແລ້ວ? ມັນ 7 ປີນີ້ແລ້ວ. 7 ປີແລ້ວ. ເອີ 7 ປີນີ້. ຢູ່ກັບໃຜຊະໃນເຮືອນນະ? ຢູ່ກັບລູກຫັ້ນ. ມີລູກຈັກຄົນ? ລູກຫັ້ນສາມຄົນ. ມີລູກສາມຄົນ. ເອີ ຜູ້ໜຶ່ງຫັ້ນກໍໄດ້ເມຍແລ້ວ ມັນຢູ່ ມັນຕ່າງກັນຫັ້ນ ສອງຄົນຍັງບໍ່ທັນໄດ້ເມຍ. ເອີ ມີລູກຊາຍໝົດເລີຍ. ເອີ. ພໍ່ເຖົ້າເປັນເລີ ຄິ້ວນະ ເປັນເລີນະ ຕຳໄມ້ນີ້. ອັນນີ້ບໍ່? ໂດຍ. ອັນນີ້ຫັ້ນກະຕຳກະພຸຍນີ້ແຫຼະ. ໂອ້ ລະມັດລະວັງເດີພໍ່ເຖົ້າ. ໂອ້ 7 ປີແລ້ວເນາະ. 7 ປີ. ໄປມາກໍລຳບາກແຫຼະເນາະ. ໂອ້ ລຳບາກ ຢາກຫາ ຢາກກິນຜັກກໍຫາບໍ່ໄດ້ແຫຼະລູກເອີຍ. ມັນບໍ່ເຫັນຮຸ່ງເລີຍເນາະ. ອັນນີ້ບໍ່ເຮືອນນະ? ເອີ ອັນນີ້ແຫຼະເຮືອນ. ຊື່ແນວເລີພໍ່ເຖົ້ານະ? ຊື່ຫັ້ນ. ໂດຍ ຂໍອະນຸຍາດຖາມຊື່. ເອີ. ພໍ່ຫຍັງ? ພໍ່ພຽງຫັ້ນ. ພໍ່ພຽງ ໂດຍ. ເອີ ຍັງໄຄແຕ່ນ້ຳນີ້ ນ້ຳ ໃຊ້ນ້ຳປະປາເດ້ເນາະ. ເອີ ຫັ້ນ ໂອ້ ບໍ່ມີນ້ຳເລີຍ ໄປຍ່າງບໍ່ໄດ້ແລ້ວລູກເອີຍ. ອັນນີ້ມັນກໍເປັນມື່ນໝົດນີ້ ນີ້ ນີ້. ໂອ້ ເຈັບແລ້ວເນາະ. ເອີ ເຈັບຫັ້ນ ກໍມື່ນໝົດ ອັນນີ້ມັນໄປກໍບໍ່ໄດ້. ໂອ້ຍ ໜ້າສົງສານເນາະ. ໄປໃສມາໃສກໍລຳບາກເລີຍເນາະ. ໄປກໍລຳບາກ ດູກາຕາຍ. ໂດຍ. ເອີ ຜູ້ກຳລັງເຮັດເຮືອນນີ້ລະ ເພິ່ນອອກເຮືອນບໍ່ນະ? ໃຜ? ກຳລັງເຮັດເຮືອນໃກ້ໆນີ້ ທາງຫຼັງເຈົ້ານີ້ ລູກຊາຍບໍ່ ອອກເຮືອນບໍ່ນະ? ເອີ ອອກເຮືອນແລ້ວ. ເອີ ຄ່ອຍເຮັດຄ່ອຍສ້າງໄປແຫຼະ. ໂອ້ ໄປມາກໍຍາກເນາະ. ເອີ ໄປຍ່າງເລີຍ ເຖົ້າເອີຍ ໄປໂລດ. ເຈົ້າຊິໄປໃສນີ້? ໂອ້ຍ ມາຫາເລາະຖ່າຍວິຖີຊີວິດຊື່ ເຮົາກໍຫາກໍມາຮອດ. ເລາະຖ່າຍວິດຖ່າຍຫັ້ນ. ໂດຍ. ເອີ ເລາະຖ່າຍໃຫ້ພີ່ນ້ອງໄດ້ຕິດຕາມຊົມ ເອົາລົງໂທລະທັດ. ອັນນີ້ເຮົາກໍລູກນ້ອຍໆກໍເຮັດ ກໍເຮັດ. ໂອ້ ມີແຕ່ລູກຊາຍເນາະ. ມັນກໍບໍ່ເປັນ ໂອ້ ບໍ່ມີຜູ້ຍິງເລີຍເນາະ. ເອີ ບັດໜຶ້ງເຂົ້າໜຶ້ງນ້ຳເດ້ຊະ. ຜູ້ຍິງຫັ້ນໄດ້ ຜູ້ໜຶ່ງຫັ້ນເອົາຜົວແລ້ວ. ເອີ ເອົາຜົວແລ້ວເນາະ ໄປຢູ່ເຮືອນຜົວເນາະ. ເອີ ຜູ້ໜຶ່ງຫັ້ນຍັງນ້ອຍ. ໂອ້ ຍາກ. ເອີ ອັນອາຍະບໍ່ ຫຼືອາຊ່ວຍເມຍເດ້ຊະ? ເມຍ ແມ່ເຖົ້າ ເມຍ ໂອ້ຍ ເມຍກໍເປັນບ້າໆແລ້ວ. ໂດຍ. ເສຍສະໝອງເຮົາ ເສຍຕານີ້. ມັນກໍເຮັດອີ່ຫຍັງກໍບໍ່ໄດ້. ຍາກເລີຍເນາະ ໄປທາງເລີກໍໄດ້. ມັນກໍໄປ ໃສ່ ເຖົ້າກໍໃສ່ໄມ້ທຸກຄົນເດ້. ມັນກໍຈັບເສື້ອຫັ້ນກໍປະເສື້ອ ຈັບເກີບກໍປະເກີບ. ໂດຍ. ເມຍຫັ້ນ ນີ້ແຫຼະເຮົາລຳບາກ. ໄປມາກໍງົມໆທ້າວໆນີ້ແຫຼະເນາະ. ເອີ ມີແຕ່ເອົາຕີນຫັ້ນແຫຼະ ມັນໃສ່ຕາຫັ້ນ ກັບໄມ້ນີ້ແຫຼະ. ມັນຄວັກໄປຄວັກມາ ໂອ້ຍ ມັນຍ່າງກໍບໍ່ໄດ້ເລີຍ. ຍ່າງໄກກໍບໍ່ໄດ້ ພໍແຕ່ທ້າວ ໂອ້ຍ ທ້າວທີບໆເທົ່ານີ້ແຫຼະເນາະ. ຄັນຍ່າງແຕ່ນີ້ຮອດຄົວກໍໄດ້ແລ້ວ ກໍສອງມື້ຈັ່ງຮອດຫັ້ນ. ມັນກໍຊິບໍ່ຈື່ທາງອີກແຫຼະເນາະ ມັນບໍ່ໄດ້ເປັນມາແຕ່ກີ້ເນາະ. ຄັນເປັນແຕ່ນ້ອຍນີ້ໄຄແນ່ນະ ມັນ ແມ່ນໆ ມັນຮູ້. ຍັງໄຄແຕ່ໄດ້ລູກໄດ້ຫຼານເບິ່ງແຍງຢູ່ເນາະ. ອັນນີ້ກໍເປັນກະເຖົ້າແລ້ວ ໂອ້. ໂດຍ. ຫຼານຂ້ອຍຫັ້ນຜູ້ໜຶ່ງ ມັນກໍຕາຍແລ້ວ. ອັນເຄີຍເປັນຕາບໍ່ເຫັນຮຸ່ງນີ້. ເອີ ອັນນີ້ກໍເຮົາກໍໝົດ ກໍສອງຄົນ ອ້າຍກໍເປັນຕາບອດ ເຮົາກໍເປັນຕາບອດ. ອ້າຍຍັງໄຄເດ້ ອ້າຍຍັງເປັນໝໍໆຫັ້ນກໍໄປເປັນໄປປົວຫັ້ນ ກໍຍັງໄດ້ກິນເຂົ້າ. ໂດຍ. ຂໍຢູ່ນີ້ຢູ່ນັ້ນຫັ້ນກໍເພິ່ນໃຫ້ກໍເອົາເມືອເກັບ. ອັນ ນີ້ກໍຈັກມັນໄປໃສແລ້ວ ມັນກໍໄປແລ້ວ ຈັກເມືອ ຈັກມັນບໍ່ເມືອ ອ້າຍ. ລະວັງແຫຼະພໍ່ເຖົ້າເອີຍ ຍັນເຈັບຫັ້ນແຫຼະ ໄປຫັ້ນໄປນີ້ໃສ່ງົມໄປເນາະ. ໂອ້ ເຂົາກິນນະ ງົວກໍບໍ່ໄດ້ໄປກິນ ເຂົາກິນ ແບ້ກໍບໍ່ໄດ້ໄປກິນ ແລະນຳໝໍຫັ້ນ ຢ້ານມັນເຈັບ ຢ້ານຫັກແຂນນີ້. ລະວັງຍາກເນາະ. ຢ້ານມັນຕຳຄຸມ ມັນຕຳໄມ້ຫັ້ນ ຕຳຕໍຫັ້ນ ໂອ້ຍ ມັນລຳບາກ. ສະບາຍດີກວ່າບໍ່ໄດ້ໄປກິນ ຢູ່ເຮືອນຫັ້ນ. ຄັນໝໍໄປຈູງຫັ້ນກະໄປນຳໝໍ ຄັນໝໍບໍ່ໄດ້ໄປຈູງກະແລ້ວ. ໂດຍ ໂອ້ ໜ້າສົງສານເນາະທຸກຄົນເນາະ ເພາະວ່າລາວກໍໄປຍາກມາຍາກແລ້ວ ເຖົ້າແລ້ວ ເຄື່ອງໃຊ້ໃນການຈູງໄມ້ເນາະ. ອັນນີ້ກໍ ໃຊ້ໄມ້ເນາະ ບໍ່ມີເຄື່ອງມືເນາະ. ຢາກລ້ຽງຜົວກໍລ້ຽງບໍ່ໄດ້ແລ້ວ ລຳບາກແຫຼະ ເຮືອນກໍຄືເຫັນແຫຼະເນາະ. ລູກກໍຍັງນ້ອຍ ລູກຊາຍຜູ້ໜຶ່ງ ໂດຍ ຍັງນ້ອຍ ຜູ້ໜຶ່ງກໍໃຫຍ່ກໍ ໂອ້ຍ ມັນກໍບໍ່ຢາກເຮັດແຫຼະ ພໍດີຂອງມັນ. ເຈົ້າ ອັນ ຍ່າງລອງເບິ່ງດູ ຕາມຄຸ້ນເຄີຍນະ ໄດ້ບໍ່? ຍ່າງກໍບໍ່ໄດ້ນະ ຄ່ອຍໆໄປແລ້ວເນາະ. ຄ່ອຍໄປແລ້ວ. ບໍ່ຫຍັບເຂົ້າຫຼາຍ ໃຫ້ຍັນຕຳໄມ້ ຫຍັບເອົາ ອາໄສນີ້ ຈັບນັ້ນເຮີດນີ້ ໄດ້ເນາະ ປະຕູເນາະ. ໂອ້ ລຳບາກຫຼາຍເນາະທຸກຄົນເນາະ. ໂອ້ຍ ບໍ່ພໍບໍ່ຮູ້ເດ້ເນາະ ອາໄສເລັບອັນນີ້ໄປເນາະ. ອັນນີ້ມັນ ມັນກໍເປັນແຂງ ເຈົ້າບໍ່ໄດ້ຈູງກໍຄ່ອຍໄປໄດ້. ໄດ້ບໍ່? ໄດ້ ຄ່ອຍໄປແທ້ເນາະ. ຄ່ອຍໄປ. ພໍໄດ້ຢູ່ເນາະ ຍ່າງທົບເທົ້າ ຍ່າງແຄມເຮືອນນີ້ກໍໄດ້ຢູ່. ພໍຈື່ໆຄຸ້ນໆຢູ່ເນາະ. ມັນ ຄັນໄປໄກແລ້ວບໍ່ຄຸ້ນເນາະ ບໍ່ຈື່ເນາະ. ໄປຍ່າງໄກນີ້ໄປບໍ່ໄດ້ແລ້ວ ມັນຕຳຄຸມແລ້ວ. ໂດຍ ນ້ອຍມັນລ່ອງຄຸມ. ຄຸ້ນໆຢູ່ເນາະ. ກໍຍັງແຂງແຮງຢູ່ ແຕ່ກໍໄປໄກບໍ່ໄດ້ແລ້ວທຸກຄົນ ເພາະວ່າ ອ້າຍເຮົາກໍມັນແຂງແຮງ ມັນກໍໄປຮອດເໜືອກໍໄປໄດ້ ເຊປອງພຸ້ນໄດ໋. ລາວກໍຕາບອດຄືກັນເນາະ. ຕາບອດໝົດສອງເບື້ອງຫັ້ນແຫຼະ. ມັນກໍໄປໄດ້ ມັນຍ່າງຮອດເຊປອງ ໂອ້ຍ ຂ້ອຍມັນຢ້ານນະ. ມັນໄປລອດນີ້. ໂດຍ ມັນໄປລອດ ເຂົາຈູງນີ້ກໍໄປລອດ. ອັນນີ້ເຮົາ ຄັນເຂົາຈູງກໍໄປບໍ່ໄດ້. ໂດຍ ໂອ້ ລຳບາກນະພີ່ນ້ອງ ນີ້ເຮືອນເພິ່ນກໍເນາະ. ລຳບາກ ນີ້ຂ້ອຍເວົ້າຜູ້ດຽວ ແປດເສົາ ທ້ອງນະມັນຢາກ ປາກນະມັນຢາກກິນ. ໂດຍ ມັນຍ່າງບໍ່ໄດ້ ໄປບໍ່ເປັນ ເອີຍ ຍາກເນາະ. ຍາກ ລຳບາກຫຼາຍເນາະ. ລຳບາກ ດີກວ່າຕາຍ ມາຕາຍ ມັນມັດຄອນີ້ ໂອ້ຍ ບໍ່ຫານ. ຍ່າງຂຶ້ນເຮືອນເບິ່ງດູໄດ້ບໍ່? ຂຶ້ນເຮືອນດູພໍ່ເຖົ້າ ຂຶ້ນເຮືອນດູ. ເພາະວ່າລາວເປັນການຊິນເຄີຍເນາະ. ອາໄສໄມ້ເທົານີ້ສັກ ແລ້ວກໍຈ້ຳຄ່ອຍໄປເນາະ. ເພິ່ນຊິນເຄີຍ 7 ປີແລ້ວ ທຸກຄົນເນາະ. ເພິ່ນ 7 ປີ ທີນີ້ 8 ປີຢາກເຮັດນີ້ແຫຼະ. ໂດຍ ເພິ່ນຢູ່ກັບລູກຊາຍເນາະ ລູກຊາຍກາງກັບລູກຊາຍຫຼ້າ. ພໍໄດ້ຢູ່ເນາະ. ນັ່ງພັກຜ່ອນແລ້ວເດີ. ເຈົ້າຈະຂຶ້ນບໍ່? ໂດຍ ໂດຍ ເຮົາຂຶ້ນແລ້ວ. ນີ້ເປັນກະພ້າເນາະທຸກຄົນ. ໂອ້ ເອົາ ເຮັດແບບນີ້ເນາະ ໄປ ລົງ ໝໍ້ໂຍມ ເຮັດເປັນ ເຈົ້າບໍ່ໄດ້ເຂົ້າ ສົງຄາມເນາະ. ພີ່ເລີ ເຈົ້າບໍ່ໄດ້ເຂົ້າເຮືອນຫັ້ນ. ອໍ ບໍ່ເປັນຫຍັງເນາະ. ໂອ້ ເຮັດກິນໄປເລີຍນີ້ ເຮັດກິນຫຍັງ? ຕຳເຜັດ ຕຳແຈ່ວ. ຍັງບໍ່ມີແນວກິນເນາະ. ບໍ່ມີແນວກິນ ກຳລັງເຮັດຢູ່ກິນ. ໂອ້ຍ ຊິອອມຜັກ ແລະ ສູບຢາບໍ່? ມີໃນສູບໄດ໋ ເຮົາມີໃນສູບໄດ໋. ນີ້ແຫຼະເຮືອນເພິ່ນກັນ ໂອ້ຍ ລຳບາກຫຼາຍພີ່ນ້ອງ ໜ້າເຫັນໃຈເນາະ. ໄດ້ຢາມື ໃສ່ກໍຍາກເນາະ ໃຫ້ມັນດີຢາມືນີ້. ມັນມຶນໝົດນີ້ ມັນມຶນເນາະ. ຍ້ອນແຕ່ມຶນນີ້ເນາະ. ມັນມຶນນັ້ນແຫຼະ ມັນຍ່າງບໍ່ໄດ້ຫັ້ນ. ໂດຍ. ມັນຢູ່ອັນນີ້ໄດ໋ ມັນຢູ່ໄດ໋ ມັນຢູ່ ມັນລ່ອງຮອດນີ້ ນີ້ ມັນລ່ອງໝົດນີ້ ມັນເຂົ້າອັນນີ້ ມັນເຂົ້າອັນນີ້ ເຂົ້າອັນນີ້. ຄືໄປໄຮ່ໄປນາບໍ່ໄດ້ແລ້ວລະ ເຈັບລະວ່າເນາະ ຈະໄດ້ຢານວດມານວດ. ບັດຍ່າງ ມັນກະຢູ່ນີ້ ໂອ້ຍ ມັນກະໜັກອີ່ຫຼີ. ໂດຍ. ນີ້ແຫຼະມັນຍ່າງບໍ່ໄດ້. ແມ່ນແລ້ວເນາະ. ໂອ້ຍ ຫາໜ້າກ່ອນເດີ ພໍ່ຕູ້ເອີຍ. ຂອບໃຈຫຼາຍໆ ໂອ້ຍ ຂໍໃຫ້ຫາຍດີໄວໆເດີ ມີສຸຂະພາບແຂງແຮງ. ເຈົ້າຫັ້ນຊື່ແນວໃດຫັ້ນ ສະບາຍຫັ້ນ ຄ່ອຍໄປຕໍ່ໜ້າຫັ້ນ ເຈົ້າຢູ່ທາງໃດເດ້ ເມືອງໃດເດ້? ຂ້ອຍຢູ່ເມືອງຊົນຜູ້ໃດ. ອໍ. ຂ້ອຍມາເຮັດງານຢູ່ເມືອງນອງນີ້ ຂ້ອຍມາເຮັດງານຢູ່ເມືອງນອງນີ້ ໃນເຈຕະຫຼາດນີ້ ເປັນກຳມະກອນ ເຂົາເລີຍຂຶ້ນຈັກຖ່າຍ ແລ້ວມາຖ່າຍແຮງວ່າງ. ອັນນີ້ເຈົ້າຢູ່ ຖ່າຍວິຖີພີ່ນ້ອງ. ເຈົ້າບໍ່ໄດ້ຢູ່ໂຮງໝໍຫັ້ນ? ບໍ່ ບໍ່ໄດ້ຢູ່ ເຮົາກໍຕົກງານນະ ມາຕໍ່ງານກໍບໍ່ໄດ້. ງານຫຍັງເຈົ້າເຮັດຫັ້ນ? ຮະ? ນີ້ແຫຼະຂ້ອຍເວົ້າວ່າ ໂອ້ຍ ຂ້ອຍນີ້ມັນທຸກອີ່ຫຼີ ມັນສອງເທື່ອສາມເທື່ອແລ້ວກໍເຂົາໄປຈົດກະຄົນເປັນຕາບອດ ຈັກເຂົາຢາກໃຫ້ຫຍັງ ກໍບໍ່ເຫັນເຂົາໃຫ້ຫຍັງ. ໂອ້. ມັນຖາມມັນຢາກໄດ້ບໍ່ ໄມ້ສັກຄັນເທົາຫັ້ນ. ຢາກໄດ້ແຫຼະເນາະ. ກໍຢາກໄດ້ ແນວຂ້ອຍຢາກໄດ້ ແນວຕາ. ແມ່ນແຫຼະ. ຍາກເນາະ. ມອງປາກຫັ້ນເຈົ້າຢາກ ໄດ້ມາແຕ່ນາ ມາແຕ່ໄຮ່ ຍ່າງມາແຕ່ໄຮ່ເນາະທຸກຄົນ ກຳລັງຟຸໂງ່ເນາະ. ຈະລົງແລ້ວບໍ່? ໂດຍ ລົງແລ້ວ. ຂອບໃຈຫຼາຍໆເດີ ໃຫ້ຫາຍໄວໆ. ໄປຢູ່ດີມີແຮງເດີລູກເອີຍ. ຄັນມັນໄດ້ໄມ້ຄັນເທົາກັນຫາໜ້າພຸ້ນແຫຼະ ເຮົາມາຫາໜ້າເດີ. ຂອບໃຈຫຼາຍໆ ພໍ່ເຖົ້າ ໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ໄດ້ໂອກາດໜ້າກໍຊິມາແວ່ມາຢາມເນາະ. ໂດຍ. ໂດຍ ໃຈຫຼາຍໆ.